ບ່າວຫຼ້າກະມີປັດໄຈອັນຈາກທາງແມ່ທ່ອນແກ້ວ ພີ່ນ້ອງເອີຍ ຈະມາມອບໃຫ້ທາງອັນແມ່ອາເບີຍ ເພາະວ່າເພິ່ນເຫັນທາງແມ່ອາເບີຍແບບໜ້າສົງສານເນາະ ຫຼືວ່າແມ່ອາເບີຍເນາະ ເພື່ອເປັນອັນສິນນ້ຳໃຈ ຫຼືວ່າເພື່ອໃຫ້ກຳລັງໃຈ ພີ່ນ້ອງເອີຍເນາະ. ໂດຍ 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 1 ລ້ານກີບເດີ. ໂດຍ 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 ເອົາ ມອບໃຫ້ຊຸມເຈົ້າ ອັນຂາດແຄນເລື່ອງໃດກະຊື້ຢູ່ຊື້ກິນເດີ. ກະສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍ. ກັບສະບາຍດີພໍ່ໆແມ່ໆເນາະ ຢູ່ເມືອງນອກເມືອງນາ ພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະອັນບ່າວຫຼ້າກະຈະໄດ້ອັນນຳເງິນເນາະ ຫຼືວ່າມາແຈ້ງຂ່າວດີທາງອັນແມ່ອາເບີຍ ພີ່ນ້ອງເອີຍ. ບ່າວຫຼ້າກະມີປັດໄຈອັນຈາກທາງແມ່ທ່ອນແກ້ວ ພີ່ນ້ອງເອີຍ ຈະມາມອບໃຫ້ທາງອັນແມ່ອາເບີຍ ເພາະວ່າເພິ່ນເຫັນທາງແມ່ອາເບີຍແບບໜ້າສົງສານເນາະ ແລະທາງຄອບຄົວອາເບີຍໜ້າສົງສານ ເພິ່ນກະເລີຍ ເພິ່ນຢາກມອບເງິນເລັກໆນ້ອຍໆເນາະ ໃຫ້ທາງອັນຄອບຄົວອາເບີຍ ຫຼືວ່າແມ່ອາເບີຍເນາະ ເພື່ອເປັນອັນສິນນ້ຳໃຈ ຫຼືວ່າເພື່ອໃຫ້ກຳລັງໃຈ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າທາງອັນແມ່ອາເບີຍເພິ່ນໄດ້ຕັດສິນໃຈກັບມາຢູ່ນຳລູກ ແລະກະເພື່ອເປັນການດີ ພີ່ນ້ອງເອີຍເນາະ ແລະເພິ່ນກະອັນເຫັນເນາະ ເຫັນທາງແມ່ອາເບີຍຕັດສິນໃຈມາຢູ່ນຳອາເບີຍເນາະ ເພາະວ່າຫຼັງຈາກທີ່ອັນອາເບີຍອັນບໍ່ມີໃຜ ພີ່ນ້ອງເອີຍ ແລ້ວກະມີອັນແມ່ເນາະມາຢູ່ນຳ ພີ່ນ້ອງເອີຍ ກະທາງເພິ່ນກະເຫັນແລ້ວກະດີມົກດີໃຈເນາະ. ແຕ່ແລກໆກະເພິ່ນຄິດວ່າອັນອາເບີຍຢູ່ຄົນດຽວຊັ້ນຊີ້ເນາະ ມັນກະບໍ່ມີໃຜເນາະແລກໆ ແລ້ວກະຢ່າງໜ້ອຍກະຍັງມີແມ່ເນາະ ຕັດສິນໃຈທີ່ຈະມາຢູ່ນຳ ແລ້ວກະທາງເພິ່ນ ແລ້ວກະທາງບ່າວຫຼ້າກະອັນເອົາແບບວ່າສະບາຍໃຈຂຶ້ນເນາະ ຫຼືວ່າອັນດີມົກດີໃຈແທນນ້ອງອາເບີຍ ຢ່າງໜ້ອຍກະຍັງມີຜູ້ໃຫຍ່ເນາະ ພີ່ນ້ອງເອີຍ ຫຼືວ່າຍັງມີອັນຄົນໃນຄອບຄົວ ຫຼືວ່າຍັງມີພໍ່ຍັງມີແມ່ເນາະ ທີ່ວ່າມາຢູ່ຄຽງຂ້າງອາເບີຍ ຢ່າງໜ້ອຍກະຍັງມີຄົນໃນຄອບຄົວເນາະ ພີ່ນ້ອງເນາະ. ເຖິງແມ້ຈະອັນບໍ່ໄດ້ມີການຊ່ວຍເຫຼືອມາທາງບ່າວຫຼ້າ ກະຍັງມີຫຼາຍໆຊ່ອງເນາະ ທີ່ວ່າອັນມາຊ່ວຍເຫຼືອທາງຄອບຄົວອາເບີຍຢູ່ ບ່າວຫຼ້າກະດີໃຈເນາະ ເພາະວ່າທາງອັນງົບທາງບ່າວຫຼ້າກະບໍ່ມີເນາະ ທາງອັນທີ່ວ່າຈະເຮັດອັນເຮືອນໃຫ້ທາງອາເບີຍເນາະ. ບາງຄົນກະຖາມເຂົ້າມາຫຼາຍເນາະ ພີ່ນ້ອງ ວ່າ ເອີຍ ບ່າວຫຼ້າ ອັນເປັນຫຍັງອັນບໍ່ເຮັດເຮືອນໃຫ້ອາເບີຍນຳເນາະ ມັນກະຂຶ້ນຢູ່ນຳປັດໄຈເນາະທຸກຄົນ. ບ່າວຫຼ້າກະບໍ່ມີເງິນອັນພໍທີ່ອາດຈະຈົກທຶນເຈົ້າຂອງເນາະ ໄປເຮັດເຮືອນໃຫ້ທາງອາເບີຍເນາະ ພີ່ນ້ອງເນາະ. ທຸກຄົນກະເຂົ້າໃຈດີ ເພາະວ່າອັນປັດໄຈຜູ້ໃຫຍ່ເນາະ ທີ່ວ່າຊ່ວຍເຫຼືອມາ ບ່າວຫຼ້າກະຕ້ອງອັນທຳຕາມງົບ ຫຼືວ່າທຳຕາມປັດໄຈຂອງຜູ້ໃຫຍ່ເພິ່ນ ພີ່ນ້ອງເອີຍ. ໃນເມື່ອບ່າວຫຼ້າບໍ່ມີງົບປະມານທີ່ຈະໄປຊ່ວຍເຫຼືອທາງອາເບີຍ ບ່າວຫຼ້າກໍຕ້ອງຂໍໂທດຂໍອະໄພ ເພາະວ່າອັນງົບປະມານບໍ່ມີ ພີ່ນ້ອງເອີຍ. ແລະກະຖ້າອາດຊິມີທາງອັນຫຼາຍໆຊ່ອງທີ່ວ່າເພິ່ນຕິດຕໍ່ເຂົ້າມາ ອັນທີ່ຈະເຮັດໃຫ້ທາງອາເບີຍກະຍິນດີນຳເນາະ. ກະຖືວ່າທາງສາວບຸນເພິ່ນກະວ່າຮັບປາກວ່າຊິເຮັດເຮືອນໃຫ້ທາງອາເບີຍເນາະ ທາງບ່າວຫຼ້າກະບໍ່ມີງົບ ກໍຕ້ອງຂໍໂທດຂໍອະໄພເນາະ. ແຕ່ວ່າມື້ນີ້ກະຊິໄດ້ອັນນຳປັດໄຈຈາກທາງອັນແມ່ທ່ອນແກ້ວ ພີ່ນ້ອງເອີຍ ອັນເອົາໄປມອບໃຫ້ທາງແມ່ອາເບີຍ ກະເປັນປັດໄຈໃຫ້ກຳລັງໃຈເນາະ ຖືວ່າເປັນການຕອບແທນທີ່ວ່າເພິ່ນຕັດສິນໃຈໄດ້ມາຢູ່ຄຽງຂ້າງກັບລູກເນາະ ທາງອັນແມ່ເພິ່ນວ່ານະ ເພິ່ນກໍເລີຍຢາກໃຫ້ອັນຂອງຂວັນເລັກໆນ້ອຍໆ ເປັນເງິນໃຊ້ຈ່າຍ ພີ່ນ້ອງເອີຍເນາະ ອັນປະມານ 1 ລ້ານກີບ ພີ່ນ້ອງເອີຍເນາະ. ກໍຕ້ອງ ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນເນາະ ມາຍັງທາງອັນແມ່ແກ້ວ ຫຼືວ່າແມ່ທ່ອນແກ້ວ ພີ່ນ້ອງເອີຍ ທີ່ອັນເຫັນມົກເຫັນໃຈທາງອັນຄ ອບຄົວອາເບີຍເນາະ. ບ່າວຫຼ້າກໍດີມົກດີໃຈເດີເນາະ. ກໍຖືວ່າຄືບ່າວຫຼ້າເວົ້າໄປໃນເບື້ອງຕົ້ນຫັ້ນແຫຼະພີ່ນ້ອງເອີຍ, ບາງຄົນກໍບໍ່ເຂົ້າໃຈວ່າເປັນຫຍັງຄືຖິ້ມອາເບີຍຈັ່ງຊັ້ນຈັ່ງຊີ້ເນາະ. ເພາະວ່າທາງບ່າວຫຼ້າກໍຕ້ອງຂໍໂທດຂໍອະໄພອີ່ຫຼີ, ບ່າວຫຼ້າບໍ່ມີງົບປະມານໃນສ່ວນນີ້ທີ່ຈະມາເຮັດເຮືອນເຮັດຊານໃຫ້ທາງນ້ອງເພິ່ນ, ບ່າວຫຼ້າຈົນປັນຍາເນາະ. ເພາະວ່າບ່າວຫຼ້າກໍບໍ່ໄດ້ລວຍມາແຕ່ໃສພີ່ນ້ອງເອີຍ, ຫາເຊົ້າກິນຄ່ຳຄືກັນ, ຊ່ວຍເຫຼືອສັງຄົມ. ບາງເທື່ອກະເງິນຢູທູບກໍພໍໄດ້ແຕ່ຄ່ານ້ຳມັນພີ່ນ້ອງເອີຍເນາະ, ຄ່າໃຊ້ຈ່າຍກິນອັນນີ້ເນາະ, ແຕ່ເຮົາກະບໍ່ມີງົບປະມານໃນສ່ວນນັ້ນຊິມາເຮັດເນາະ. ທຸກຄົນຕ້ອງເຂົ້າໃຈນຳກັນເນາະພີ່ນ້ອງເນາະ. ເອົາ ໂອເຄ, ບ່າວຫຼ້າກໍຈະໄດ້ນຳເງິນເຫຼົ່ານີ້ເນາະ ທີ່ແມ່ເພິ່ນຝາກຜ່ານບ່າວຫຼ້າມາເນາະ ເປັນສະພານບຸນໃຫ້. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນເດີ ທາງແມ່ແກ້ວເນາະ ທີ່ໄວ້ໃຈ ແລະ ໄວ້ໃຈບ່າວຫຼ້າ ເປັນສະພານບຸນໃຫ້ເນາະ. ກໍຕ້ອງຂອບບຸນຂອບຄຸນຫຼາຍໆເນາະ. ບ່າວຫຼ້າກໍບໍ່ມີຫຍັງທີ່ຕອບບຸນແທນຄຸນ, ກໍມີແຕ່ຄຳອວຍໄຊໃຫ້ພອນເດີແມ່. ຂໍໃຫ້ແມ່ຈົ່ງມີແຕ່ສຸຂະພາບແຂງແຮງ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າມີເນາະ. ເອົາ ໂອເຄພີ່ນ້ອງເອີຍ, ບ່າວຫຼ້າກໍຊິໄດ້ໄປມອບເງິນໃຫ້ທາງແມ່ອາເບີຍເລີຍເນາະ, ເພາະວ່າບໍ່ຮູ້ວ່າເພິ່ນຢູ່ເຮືອນຫຼືບໍ່ເນາະ. ໂອເຄ ດຽວກໍຈະໄດ້ໄປມອບເພິ່ນເລີຍເນາະ. ໂອເຄພີ່ນ້ອງເອີຍເນາະ, ທາງບ່າວຫຼ້າກໍຈະໄດ້ມາສອບຖາມເພິ່ນເນາະ ແລ້ວກໍມາພູດຄຸຍກັບເພິ່ນເນາະ ແລ້ວກໍມາມອບເງິນປັດໄຈທາງແມ່ທ່ອນແກ້ວ ພີ່ນ້ອງເອີຍ. ສະບາຍດີເດີ. ສະບາຍດີ. ໂດຍ ໂດຍເນາະ, ບ່າວຫຼ້າກໍຈະເອົາເງິນມາມອບໃຫ້ເດີ. ໂດຍ ກະເງິນນີ້ກະເປັນລາງວັນຊຸມເຈົ້າຫັ້ນແຫຼະເນາະ ທີ່ວ່າຄິດຮອດລູກແມ່ນບໍ່? ເປັນຫ່ວງລູກ ແລ້ວກະກັບມາຢູ່ນຳອາເບີຍເນາະ. ກະຜູ້ໃຫຍ່ເພິ່ນເບິ່ງ ເພິ່ນກະດີໃຈນຳເດີ ທີ່ວ່າຊຸມເຈົ້າກະບໍ່ຖິ້ມອາເບີຍເນາະ. ແຕ່ກ່ອນກະປ່ອຍໃຫ້ແບບວ່າຢູ່ຄົນດຽວຫັ້ນນະ ແລ້ວກະທາງຜູ້ໃຫຍ່ ຫຼືວ່າທາງຫຼາຍໆຄົນກະຄິດວ່າ ຕໍ່ໄປຊິເປັນຈັ່ງໃດຫັ້ນນະ ຖ້າເກີດວ່າບໍ່ມີຊຸມເຈົ້າອີ່ຫຼີຫັ້ນນະ ຖ້າບໍ່ມີຊຸມເຈົ້າມາຢູ່ ອາເບີຍກະຢູ່ຄົນດຽວເນາະ ຕົວຄົນດຽວ ຈັກຊິເປັນຈັ່ງໃດເນາະ. ແລະ ຄືວ່າຊຸມເຈົ້າມາຢູ່ນີ້ ກະຖືວ່າເພິ່ນກະດີໃຈນຳຫັ້ນນະ. ຢ່າງໜ້ອຍກະອາເບີຍກະຊິໄດ້ມີພໍ່ແມ່ແມ່ນບໍ່? ຄອຍຢູ່ຄຽງຂ້າງ ແລະ ຄອຍບອກຄອຍສອນເນາະ. ແລະກະເພິ່ນກະຊິໄດ້ມີພໍ່ແມ່ບອກຫັ້ນແຫຼະ ວ່າງ່າຍຊະ ຢູ່ໃນຄອບຄົວ ຢ່າງໜ້ອຍກະເປັນແມ່ ຫຼືວ່າເປັນພໍ່ຂອງອາເບີຍ ຄົນໃນຄອບຄົວຫັ້ນແຫຼະເນາະ. ກະດີໃຈນຳ ເພິ່ນກະມອງເຫັນໂອກາດແບບຊີ້ແຫຼະ ເພິ່ນກະເລີຍຢາກມອບລາງວັນໃຫ້ເນາະ ເປັນຂອງຂວັນແບບວ່າຂອບບຸນຂອບຄຸນ ຫຼືວ່າຂອບນ້ຳໃຈຊຸມເຈົ້າທີ່ມາຢູ່ເປັນໝູ່ເປັນຄູ່ອາເບີຍເດີ. ເຮົາກະດີໃຈແຫຼະທີ່ວ່າ ແຕ່ກ່ອນກະເຄີຍຄິດຢູ່ວ່າ ອຸ້ຍ ຖ້າພໍ່ແມ່ອາເບີຍບໍ່ມານີ້ ຈັກຊິຢູ່ນຳໃຜແຫຼະ ແມ່ນບໍ່ແຫຼະ? ໂດຍ. ຢ່າງໜ້ອຍກະພໍໄດ້ບອກໄດ້ສອນກັນ ແລະ ມີນັ້ນມີນີ້ກະຄອຍຢູ່ນຳກັນ ຄອຍບອກຄອຍສອນກັນ ແລ້ວກະກິນໂນ່ນກິນນີ້ກິນນຳກັນຫັ້ນນະ ມີຜູ້ເຮັດສ້າງຢູ່ນຳກັນເນາະ. ກະຊິຢູ່ດົນເຕີບບໍ່ ຫຼືແນວໃດ? ດົນແລ້ວ. ກະຢູ່ນຳລາວຊະເນາະ. ຢູ່ນຳລາວ ບໍ່ໄດ້ໄປກະເລີຍ ຢູ່ ຢູ່ນຳລາວ ລ້ຽງເປັດແນວນີ້. ນັ້ນແຫຼະ ກະສູ້ຕໍ່ໄປເດີ. ໂດຍ. ກະຊິຄອຍເປັນກຳລັງໃຈໃຫ້ເລື້ອຍໆອີກດອກ ກະບໍ່ເປັນຫຍັງເນາະ ສູ້ຕໍ່ໄປ. ສູ້ເອົາ. ນັ້ນແຫຼະ ນີ້ແຫຼະກະຄືເຮົາກະດີໃຈນຳຊຸມເຈົ້າ ຢ່າງໜ້ອຍກະ ໂດຍ ແລກໆກະຄິດວ່າບໍ່ມີໃຜແມ່ນບໍ່? ໂດຍ. ຄິດວ່າແບບວ່າຄືລາວເວົ້າຫັ້ນແຫຼະ ບໍ່ມີພໍ່ມີແມ່ ຢູ່ຕົວຄົນດຽວເນາະ ແລ້ວພໍວັນໜຶ່ງກະມີຊຸມເຈົ້າເຂົ້າມາ ແລ້ວກະດີໃຈ ກະໄດ້ເຫັນກັນ ແລ້ວກະມາຢູ່ນຳກັນຫຍັງນະເນາະ. ລາວກະບໍ່ໄດ້ເຫງົາ ບໍ່ໄດ້ນະ ກະຢ່າງໜ້ອຍກະຍັງມີພໍ່ມີແມ່ຄອຍຕັກຄອຍເຕືອນ ຄອຍເປັນຫ່ວງເປັນໃຍເນາະ. ໂດຍ. ເອົາ ພີ່ນ້ອງເອີຍ ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ ບ່າວຫຼ້າກະຊິມອບເງິນ 1 ລ້ານກີບເດີ ໃຫ້ເຈົ້າ. ສຳລັບເງິນນີ້ກະເງິນແມ່ທ່ອນແກ້ວເດີ ເພິ່ນຢາກປອບໃຈຊຸມເຈົ້າຫັ້ນແຫຼະເນາະ. ອົາໄວ້ຊື້ເຂົ້າຊື້ຫຍັງກິນເດີ. ໂດຍ ດຽວບ່າວຫຼ້າກໍຊິໄດ້ມອບໃຫ້ເລີຍເດີ. ເບິ່ງ ເອົາ ພີ່ນ້ອງເອີຍເນາະ ແລ້ວກະທາງບ່າວຫຼ້າກໍຊິໄດ້ມອບເງິນໃຫ້ທາງອັນພໍ່ແມ່ນ້ອງອາເບີຍເລີຍເນາະ. ໂດຍ 1 ລ້ານກີບເດີ. ໂດຍ ເອົາ ມອບໃຫ້ຊຸມເຈົ້າ ອັນຂາດແຄນເລື່ອງໃດກໍຊື້ຢູ່ຊື້ກິນເດີ. ໂດຍ ແຕ່ເນັ້ນໜັກກໍຊື້ເຂົ້າໄວ້ຫັ້ນແຫຼະ ຂອງກິນກໍນະ ນັ້ນທຳມະຊາດເຮົາກໍຍັງພໍຫາໄດ້ຢູ່ເນາະ. ໂດຍ ເປັນເຫັດເປັນຫອນເຮົາກໍຊ່ອຍກັນຫາເນາະ. ໂດຍ ກະຊິພໍໄດ້ກິນ ຖ້າເກີດວ່າເຮົາຊິເອົາຈຳນວນນີ້ໄປຊື້ກິນຢູ່ຕະຫຼອດ ມັນກະ ບັດພໍເຮົາ ວັນໃດວັນໜຶ່ງທີ່ເຮົາຂາດແຄນເຂົ້າເດ້ ມັນກະຍາກເດ້. ໂດຍ ເພາະວ່າເຮົາກໍບໍ່ໄດ້ມີລາຍເຮັດລາຍຫາແມ່ນຫຍັງເນາະ. ໂດຍ ປັດໄຈຫຼັກກໍຄືເຂົ້າຫັ້ນແຫຼະ. ໂດຍ ເຈົ້າກໍໄປຊື້ມາໄວ້ຈັກກະສອບໜຶ່ງກະສາມຄົນ ມັນກໍຊິໄດ້ຢູ່ດອກເດືອນໜຶ່ງ. ເຮົາກໍບໍ່ໄດ້ມີເປັດມີໄກ່ ພໍເປັນເລື່ອງເປັນລຳ ບໍ່ໄດ້ມີນັ້ນມີນີ້ເນາະ. ໂດຍ ກະຂອງຢູ່ຂອງກິນກໍຍັງຫາແບບທຳມະຊາດເນາະ. ໂດຍ ແຕ່ກະຢາກໃຫ້ທັງອັນຊຸມເຈົ້າສອງຄົນນະ ສູ້ໄປເດີ. ໂດຍ ເປັນຈັ່ງໃດກໍສູ້ໆ ສູ້ເພື່ອອາເບີຍເນາະ. ໂດຍ ກະທາງບ່າວຫຼ້າກະ ອັນ ກໍຕ້ອງຂອບບຸນຂອບຄຸນທາງອັນແມ່ທ່ອນແກ້ວ ແລະກະຜູ້ໃຫຍ່ທຸກໆຄົນເນາະ ທີ່ວ່າເປັນຫ່ວງອາເບີຍ ພີ່ນ້ອງເອີຍ. ທາງບ່າວຫຼ້າກະຫາຍຫ່ວງ ຫາຍຫ່ວງເພາະຫຍັງ ເພາະວ່າເພິ່ນຢ່າງນ້ອຍກະຍັງມີພໍ່ມີແມ່ມາຢູ່ນຳແມ່ນບໍ່? ໂດຍ ຈະໄດ້ຊ່ອຍກັນທຳມາຫາຢູ່ຫາກິນເນາະ. ແລ້ວກະອີກຢ່າງໜຶ່ງກະ ແຕ່ກ່ອນກະເຄີຍຄິດຢູ່ວ່າ ຕໍ່ໄປເພິ່ນຊິຢູ່ຈັ່ງໃດ ອີ່ຫຍັງປະມານນີ້ເນາະ. ໂດຍ ກະຄືວ່າທາງງົບບ່າວຫຼ້ານີ້ກະ ເລື່ອງກ່ຽວກັບການເຮັດເຮືອນກະ ອັນ ຍັງບໍ່ມີເດີ. ຖ້າມີກະ ໂດຍ ຊິມາສົມທົບຄືກັນເນາະ. ໂດຍ ກະມີແຕ່ວ່າ ອັນ ໃນເມື່ອວ່າສາວບຸນເພິ່ນກະມີງົບທາງສາວບຸນແລ້ວ ແລ້ວກະດີໃຈນຳເນາະ ກະຊຸມເຈົ້ານຳເດີ. ໂດຍ ກະຖ້າລໍ ຖ້າເພິ່ນ ຖ້າເພິ່ນວ່າງບໍ່ ຫຼືແນວໃດນະ. ເພາະວ່າບາງຄົນກະ ເພິ່ນກະວ່າ ເວົ້າມາຢູ່ດອກນຳບ່າວຫຼ້າວ່າ ເອີຍ ຄືບໍ່ເຮັດເຮືອນໃຫ້ທາງອັນອາເບີຍນຳແດ່. ແຕ່ວ່າກໍຕ້ອງຍອມຮັບເນາະວ່າ ອັນ ເງິນງົບປະມານຂອງເຮົານີ້ແຫຼະ ສ່ວນຫຼາຍກະ ພີ່ນ້ອງເອີຍ ມັນກະບໍ່ມີແມ່ນບໍ່? ໂດຍ ຖ້າເຮົາມີງົບອັນເຮັດໂຕໃດກ່ອນ ເຮົາກໍເຮັດໂຕນັ້ນນະ. ໂດຍ ເພາະວ່າທາງງົບບ່າວຫຼ້າກໍໄດ້ຊື້ເສົາ ໂດຍ ຊື້ອັນແປ້ນໃຫ້ທາງອາເບີຍ ເປັນທີ່ຮຽບຮ້ອຍແລ້ວເນາະ ແລ້ວກໍບໍ່ມີໃຜສານຕໍ່ອີກເນາະ. ທາງບ່າວຫຼ້າກໍມີ ອັນໃນສ່ວນຂອງອາເບີຍກະມີຢູ່ອັນຊ່ຳນັ້ນທີ່ບ່າວຫຼ້າໄດ້ຊື້ໄປເນາະ ແລ້ວກໍຍັງບໍ່ມີໃຜຝາກມາສົມທົບເນາະ. ແລ້ວກໍສ່ວນຫຼາຍກະຊິໄດ້ມາອັນສົມທົບທາງອ້າຍແກ້ວ ເຮົາກໍເຮັດເຮືອນອ້າຍແກ້ວກ່ອນ ມັນພໍເຮືອນອ້າຍແກ້ວ ເຮົາກໍເຮັດກ່ອນເນາະ. ໂດຍ ບາງຄົນກະວ່າ ເອີຍ ເຮືອນອາເບີຍຄືບໍ່ທັນລຸກອີ່ຫຍັງນະ ກໍເພາະວ່າໜຶ່ງມາບໍ່ລຸກກະເພາະວ່າປັດໄຈຫຼັກກໍຄືເງິນ ພີ່ນ້ອງເອີຍ ໂດຍ ເນາະ. ກະຖ້າໃຜຢາກອັນເພີ່ມເຕີມບໍ່ ຫຼືຢາກຊ່ວຍເຫຼືອກະຍິນດີຄືກັນ ພີ່ນ້ອງເອີຍເນາະ ຍິນດີເປັນສະພານໃຫ້ຄືເກົ່າເດີ. ໂດຍ ແຕ່ວ່າທາງເຮົາມັນບໍ່ມີງົບ ກໍຕ້ອງຂໍໂທດຂໍອະໄພນຳ ບາງເທື່ອຊ່ວຍເຫຼືອບໍ່ແລ້ວ ກະຕ້ອງຂໍໂທດຂໍອະໄພນຳຊຸມເຈົ້າ. ໂດຍ ເພາະວ່າມັນກະມີຫຼາຍຊ່ອງເນາະ ກະສົມມຸດວ່າ ອັນ ຄືບ່າວສັນຍາ ບ່າວນ້ອຍ ບ່າວພອນ ຫຼືວ່າສາວບຸນ ຖ້າສະດວກທາງໃດກະ ຜູ້ໃຫຍ່ຢາກຊ່ອຍທາງໃດກະຊ່ອຍໄດ້ພີ່ນ້ອງເນາະ ກະບໍ່ວ່າກັນພີ່ນ້ອງເອີຍ. ເພາະວ່າທາງບ່າວຫຼ້າກະບໍ່ມີງົບອີ່ຫຼີ ຕ້ອງຍອມຮັບເນາະ ໂດຍ ເດີ. ເພາະວ່າເຮົາຊ່ວຍເຫຼືອກະມີແຕ່ປັດໄຈຂອງຜູ້ໃຫຍ່ເດີ ບໍ່ແມ່ນງົບບ່າວຫຼ້າເດີ. ໂດຍ ບໍ່ແມ່ນງົບປະມານຂອງບ່າວຫຼ້າໃດ ບ່າວຫຼ້າບໍ່ມີເງິນອັນທີ່ຊ່ວຍເຫຼືອໄດ້ເນາະ. ທີ່ຈິງກະຖ້າມີກະຢາກຊ່ອຍຫັ້ນແຫຼະ ແຕ່ວ່າມັນບໍ່ມີພໍທີ່ຈະຊ່ວຍເຫຼືອກັນເນາະ. ເຮົາກະເປັນໄດ້ແຄ່ສະພານບຸນເດີ. ໂດຍ ເງິນເດືອນຢູທູບກໍບໍ່ຄ່ອຍຫຼາຍ ກໍພໍໄດ້ແຕ່ຄ່ານ້ຳມູກນ້ຳມັນ ເອົາມາຊ່ວຍເຫຼືອສັງຄົມກໍໄດ້ພີ່ນ້ອງເອີຍເນາະ. ເອົາ ຈັ່ງໃດກະຄືຕາມເຮົາເວົ້າຫັ້ນແຫຼະເນາະ ຖ້າມີງົບກໍຈັ່ງວ່າກັນ ເພາະວ່າງົບບ່າວຫຼ້າເບິດແລ້ວ ຊື້ໃຫ້ທາງອາເບີຍເນາະ ແລ້ວກໍ ເອົາ ກໍຕ້ອງຂອບບຸນຂອບຄຸນທາງອັນແມ່ທ່ອນແກ້ວອີກທີໜຶ່ງເນາະ ທີ່ມອບໝາຍໃຫ້ບ່າວຫຼ້າມາເປັນສະພານບຸນໃຫ້ທາງອັນຄອບຄົວອັນແມ່ອັນອາເບີຍເນາະ. ເຮົາກະຂໍໂທດຂໍອະໄພນຳ ກະບໍ່ຮູ້ຊື່ເຈົ້າເນາະ. ຊື່ວອນ. ຊື່ວອນ. ໂດຍ. ໂດຍ ເຈົ້າຊື່ຫຍັງໃດ? ສົມປອງ. ສົມປອງ. ໂດຍ. ອໍ ວອນ ສົມປອງເນາະ. ເປັນຈັ່ງໃດ ຢູ່ດີມີແຮງເນາະ? ໂດຍ. ກິນເຂົ້າກິນນ້ຳແລ້ວບໍ່? ຕອນທ່ຽງໄດ້ຫຍັງກິນ? ກິນແລ້ວ. ກິນແລ້ວເນາະ. ໂອ້ ເນາະ ພີ່ນ້ອງເອີຍ ກະຄືບ່າວຫຼ້າເວົ້າໄປໃນຄລິບຫັ້ນແຫຼະພີ່ນ້ອງເນາະ. ກະໃນສ່ວນຂອງອາເບີຍກະນັ້ນແຫຼະ ກະຄືຢ່າງທີ່ບ່າວຫຼ້າໄດ້ອະທິບາຍໄປ ບາງຄົນກະ ອຸ້ຍ ຄືບໍ່ຄ່ອຍຖ່າຍນ້ອງ ກະເພາະວ່າງົບປະມານຄືບໍ່ຄ່ອຍໄດ້ຊ່ວຍນ້ອງ ອີ່ຫຍັງປະມານນີ້ນະ. ມັນກະອີງຕາມງົບປະມານເດີ ອີງຕາມຜູ້ໃຫຍ່ເພິ່ນໃຊ້ມາ. ຜູ້ໃຫຍ່ເພິ່ນວ່າບອກໃຫ້ມາໃຫ້ອາເບີຍ ເຮົາກໍມາໃຫ້ອາເບີຍ. ເພິ່ນບອກວ່າເອົາມາໃຫ້ທາງອ້າຍແກ້ວ ມາຊ່ອຍອ້າຍແກ້ວ ເຮົາກໍໃຫ້ອ້າຍແກ້ວເນາະ. ກໍຕ້ອງຂໍໂທດຂໍອະໄພນຳ ບາງເທື່ອຜູ້ໃຫຍ່ເພິ່ນກະເຂົ້າເປັນບາງຄົນຫັ້ນນະເນາະ ເຂົ້າຊ່ວຍເຫຼືອເປັນບາງຄົນ ມັນກໍບໍ່ໄດ້ມີຖົມໄປຫັ້ນນະ ແມ່ນບໍ່ແລະເນາະ. ເອົາ ຈັ່ງໃດກະສູ້ໄປຄືເກົ່າເດີ. ໂດຍ. ກະບໍ່ມີຫຍັງຫຼາຍ ກະຄລິບນີ້ກະເປັນການມອບເງິນມອບຄຳໃຫ້ທາງຊຸມເຈົ້ານີ້ແຫຼະເນາະ ເພື່ອເປັນກຳລັງໃຈໃຫ້ຊຸມເຈົ້າສູ້ຕໍ່ໄປອີກເນາະ. ກະເບິ່ງແຍງລູກຕໍ່ໄປເດີ. ຢ່າງໜ້ອຍກະມີຊຸມເຈົ້າແລ້ວ ຊຸມເຮົາກະຫາຍຫ່ວງ ແມ່ນບໍ່? ຊຸມເຈົ້າກະເປັນລູກເປັນເຕົ້າກັນແທ້ໆເນາະ. ຊຸມເຮົາກະເປັນແຄ່ຜູ້ມາຊ່ວຍເຫຼືອ ກະແບບວ່າຊ່ວຍເຫຼືອກະຄືເຮົາເວົ້າແຫຼະ ຊ່ວຍກະບໍ່ເຖິງພັງເຖິງຫຍັງ ກະມັນກະຂຶ້ນຢູ່ກັບບຸນວາສະໜາເດີ. ໂດຍ. ເຮົາກະບໍ່ມີງົບປະມານຂອງຕົວເອງ ເຮົາກະນັກບຸນຕົ້ນທຶນຊາວບ້ານເດີເນາະ. ຢ່າງໜ້ອຍກະ ຖ້າບໍ່ມີໃຜຊ່ວຍເຫຼືອກະຍັງມີພໍ່ມີແມ່ເນາະ ໂດຍ ມາຢູ່ນຳລາວຫັ້ນນະ. ໂດຍ. ຢ່າງໜ້ອຍກະເພິ່ນກະຊ່ອຍຫຼາຍໆດ້ານໄປແລ້ວນະ ເບື້ອງຕົ້ນ ບັນເທົາທຸກເບື້ອງຕົ້ນເນາະ. ແຕ່ກະເລື່ອງແບບທີ່ມັນກະຂຶ້ນຢູ່ກັບບຸນວາສະໜານ້ອງເພິ່ນຄືກັນເນາະ. ໂດຍ. ບໍ່ຮູ້ວ່າຊິເຮັດຈັ່ງໃດເນາະ. ຄັນມີຜູ້ໃຫຍ່ເພິ່ນຢາກຊ່ອຍ ວາລາກະຊິນຳປັດໄຈເຫຼົ່ານັ້ນມາຊ່ອຍຄືກັນເດີ. ເອົາ ຈັ່ງໃດກະສູ້ຕໍ່ໄປ. ໂດຍ. ກະຢາກໃຫ້ຊຸມເຈົ້າ ຕໍ່ໄປນີ້ກະຊິໃຫ້ຊຸມເຈົ້າມອບຂອບຄຸນເນາະ. ໂດຍ. ຂອບບຸນຂອບຄຸນທາງແມ່ທ່ອນແກ້ວເດີ ຜູ້ທີ່ເພິ່ນມອບເງິນມອບຄຳໃຫ້ຊຸມເຈົ້າ. ເອົາ ໂອເຄ ຂອບໃຈເພິ່ນ. ນີ້ກະບໍ່ມີຫຍັງເນາະ ມີແຕ່ຄຳອວຍໄຊໃຫ້ພອນ ໃຫ້ ໂດຍ ແມ່ຢູ່ສຸຂະພາບເຂັ້ມແຂງ. ໂດຍ. ໃຫ້ຢູ່ດີມີແຮງເນາະ. ຄິດຫຍັງກໍຂໍໃຫ້ໄດ້ສິ່ງນັ້ນແຫຼະ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ. ອັນນີ້ກະໝົດເທົ່ານີ້ລະ ເວົ້າບໍ່ເປັນ. ໂດຍ ໂດຍ ບໍ່ເປັນຫຍັງ. ເອົາ. ອັນນີ້ກໍຄ່ອຍອີກ ໃຫ້ຢູ່ດີມີແຮງເດີ. ໂດຍ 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 ໂດຍ. ກໍໄດ້ ຄ່ອຍນັ້ນແຫຼະ ໃຫ້ໝູ່ເຈົ້າເບິ່ງຄືເກົ່າຫັ້ນແຫຼະ ໝູ່ເຈົ້າເປັນພໍ່ເປັນແມ່ເນາະ ຂ້ອຍພັດບໍ່ມີຄືເຫັນຫັ້ນແຫຼະ. ໂດຍ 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 ເຂົ້າໃຈ ເຂົ້າໃຈ. ສາທຸ ຢູ່ດີມີແຮງເດີ. ເອົາ ເອົາ ໂອເຄ ໂອເຄເນາະ. ກະເພິ່ນກະບໍ່ມີຫຍັງຊິຕອບບຸນແທນຄຸນເນາະ. ໂດຍ. ກະມີແຕ່ຄຳອວຍໄຊໃຫ້ພອນຄືເກົ່າ ພີ່ນ້ອງເອີຍເນາະ. ວາລາກະຕ້ອງຂໍໂທດນຳ ເພິ່ນກະເວົ້າບໍ່ເກັ່ງເນາະ. ບໍ່ເປັນເວົ້າ. ບໍ່ເປັນເວົ້າ. ເອົາ ສູ້ຕໍ່ໄປເນາະ. ໂອເຄ ພີ່ນ້ອງ ວາລາກະບໍ່ມີຫຍັງ ກະຊິໄດ້ຈົບຄລິບກ່ອນ ແຕ່ພຽງເທົ່ານີ້ເນາະ. ໂດຍ. ໂອເຄເນາະ ສູ້ຕໍ່ໄປເດີ ເປັນກຳລັງໃຈໃຫ້ຄືເກົ່າ. ໂດຍ. ມີຫຍັງກະຊິໄດ້ມາແວະ. ໂດຍ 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 ໂອເຄ ພໍ້ກັນໃໝ່ອີກຄລິບໜ້າ ພີ່ນ້ອງເອີຍ. ໂອເຄ ບາຍບາຍເດີ ຂໍກ່າວຄຳວ່າສະບາຍດີ ສະບາຍດີ. ໂດຍ ໂດຍ.